ກອງປະຊຸມສະຫຼຸບວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວທົ່ວແຂວງບໍລິຄຳໄຊປະຈຳປີ 2024 ແລະ ທິດທາງແຜນການປີ 2025 ໄດ້ຈັດຂຶ້ນໃນຕອນເຊົ້າວັນທີ 27 ມີນາ 2025 ນີ້ ຢູ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຂອງທ່ານ ສົນທອງ ວີບຸນກວາງ ຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ, ມີຄະນະພະແນກ, ຂະແໜງການ, ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເຈັດເມືອງ ພ້ອມດ້ວຍພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ທ່ານ ສີຫອມ ສອນມະນີ ຮອງຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ລາຍງານວຽກງານທີ່ພົ້ນເດັ່ນໃນໄລຍະ 1 ປີຜ່ານມາວ່າ ຄະນະນຳທຸກຂັ້ນໄດ້ສຸມໃສ່ຫຼາຍວຽກງານສຳຄັນ ເປັນຕົ້ນແມ່ນ ວຽກງານຖະແຫຼງຂ່າວສື່ມວນຊົນ, ວຽກງານວັດທະນະທຳ ແລະ ວຽກທ່ອງທ່ຽວ. ປັດຈຸບັນທົ່ວແຂວງມີລະບົບໂທລະໂຄ່ງ 201 ຊຸດ, ກວມ 70.77 ສ່ວນຮ້ອຍຂອງຈຳນວນບ້ານທົ່ວແຂວງ, ລົງເກັບກຳຂ່າວ ແລະ ຂຽນຂ່າວ ຕັດຕໍ່ອອກທາງເຟສບຸກຂອງແຂວງໄດ້ທັງໝົດ 1,397 ຂ່າວ, ເທົ່າກັບ 113 ກວ່າສ່ວນຮ້ອຍ. ໃນນັ້ນເຄື່ອນໄຫວໄດ້ 682 ຂ່າວ, ຮັບຈາກບັນດາເມືອງ ແລະ ພະແນກການສົ່ງໃຫ້ 715 ຂ່າວ, ສົ່ງຂ່າວເດັ່ນໃຫ້ໂທລະພາບແຫ່ງຊາດໄດ້ 496 ຂ່າວ, ເທົ່າກັບ 130 ກວ່າສ່ວນຮ້ອຍ, ຖ່າຍທອດສົດ ແລະ ບັນທຶກກອງປະຊຸມສະໄໝສາມັນແຕ່ເທື່ອທີ 6 ແລະ ທີ 7 ຂອງສະພາປະຊາຊົນແຂວງຊຸດທີ 2, ງານເປີດປີທ່ອງທ່ຽວລາວທ່ອງທ່ຽວແຂວງບໍລິຄຳໄຊ ຢູ່ເມືອງທ່າພະບາດ, ງານສະເຫຼີມສະຫຼອງວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 40 ປີ, ຖ່າຍທອດສົດງານບຸນຊ່ວງເຮືອທີ່ເມືອງບໍລິຄັນ ແລະ ບຸນອອກພັນສາທີ່ເມືອງປາກຊັນ ປະຈຳປີ 2024, ສ້າງຄອບຄົວວັດທະນະທຳໄດ້ 128 ຄອບຄົວ, ສ້າງບ້ານວັດທະນະທຳໄດ້ໜຶ່ງບ້ານ. ປັດຈຸບັນທົ່ວແຂວງຮັບຮອງບ້ານວັດທະນະທຳໄດ້ທັງໝົດ 284 ບ້ານ, ເທົ່າກັບ 100 ສ່ວນຮ້ອຍ, ສ້າງຄອບຄົວວັດທະນະທຳໄດ້ທັງໝົດ 50,592 ຄອບຄົວ, ເທົ່າກັບ 90 ກວ່າສ່ວນຮ້ອຍ. ຜ່ານມາມີນັກທ່ອງທ່ຽວເຂົ້າແຂວງໄດ້ທັງໝົດ 325,247 ເທື່ອຄົນ, ເທົ່າກັບ 130 ກວ່າສ່ວນຮ້ອຍ. ທົ່ວແຂວງມີໂຮງແຮມ 37 ແຫ່ງ, ເຮືອນພັກ 108 ແຫ່ງ, ຣີສອດຫົກແຫ່ງ, ຮ້ານອາຫານ 164 ແຫ່ງ, ຮ້ານກິນດື່ມ 111 ແຫ່ງ, ຮ້ານບັນເທີງ 13 ແຫ່ງ, ຄາຣາໂອເກະ 13 ແຫ່ງ. ກອງປະຊຸມຍັງໄດ້ຮັບຟັງການລາຍງານວຽກງານພົ້ນເດັ່ນໃນໄລຍະ 1 ປີຜ່ານມາ, ພ້ອມທັງສະເໜີຈຸດດີຈຸດອ່ອນ, ຂໍ້ຄົງຄ້າງຈາກບັນດາເມືອງ ເພື່ອພ້ອມກັນປຶກສາຫາລືໃຫ້ໄດ້ຮັບການແກ້ໄຂໃນຕໍ່ໜ້າ ແລະ ເພື່ອເປັນການຍ້ອງຍໍຕໍ່ຜົນງານທີ່ຍາດມາໄດ້ນັ້ນ, ໃນກອງປະຊຸມຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງບໍລິຄຳໄຊໃຫ້ແກ່ບຸກຄົນ 77 ຄົນ ແລະ ໃບຊົມເຊີຍໜຶ່ງຄົນ, ໃຫ້ກຽດມອບໂດຍທ່ານ ສົນທອງ ວີບຸນກວາງ ຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ.